Hope Voice ສຽງແຫ່ງກຳລັງໃຈ. ຍິນດີຕ້ອນຮັບທຸກຄົນເຂົ້າສູ່ການເຝົ້າດ່ຽວ ແລະ ຟັງຄຳໜູນໃຈຜ່ານທາງສຽງ. The Purpose Driven Life ຊີວິດທີ່ຂັບເຄື່ອນໄປດ້ວຍວັດຖຸປະສົງ. ບົດທີ 8 ທ່ານຖືກກຳນົດໄວ້ເພື່ອໃຫ້ເປັນທີ່ພໍພະໄທພະເຈົ້າ. ເພາະວ່າພະອົງໄດ້ຊົງສ້າງສັບພະສິ່ງທັງປວງ, ແລະ ສັບພະສິ່ງທັງປວງກໍຊົງສ້າງຂຶ້ນແລ້ວ ແລະ ດຳລົງຊີວິດຕາມຊອບພະໄທພະອົງ. ພະນິມິດ ບົດທີ 4 ຂໍ້ທີ 11. ເພາະພະຜູ້ເປັນເຈົ້າຊົງຊື່ນບານໃຈໃນປະຊາຊົນຂອງພະອົງ. ເພງສັນລະເສີນ ບົດທີ 149 ຂໍ້ທີ 4 ກ. ທ່ານຖືກກຳນົດໄວ້ເພື່ອໃຫ້ເປັນທີ່ພໍພະໄທພະເຈົ້າ. ໃນຕອນທີ່ທ່ານເກີດມາໃນໂລກນີ້, ພະເຈົ້າຊົງຢູ່ທີ່ນັ້ນແລ້ວໃນຖານະພະຍານເຫດການທີ່ບໍ່ມີໃຜເບິ່ງເຫັນ. ຊົງຍິ້ມໃຫ້ທ່ານຕອນທີ່ທ່ານເກີດອອກມາ. ພະອົງຕ້ອງການໃຫ້ທ່ານມີຊີວິດຢູ່, ແລະ ການທີ່ທ່ານເກີດອອກມາກໍເຮັດໃຫ້ພະອົງຍິນດີເປັນຢ່າງຍິ່ງ. ພະເຈົ້າບໍ່ຈຳເປັນຕ້ອງສ້າງທ່ານ, ແຕ່ພະອົງຊົງເລືອກທີ່ຈະສ້າງທ່ານເພື່ອຄວາມພໍພະໄທຂອງພະອົງເອງ. ທ່ານເກີດມາເພື່ອປະໂຫຍດຂອງພະອົງ, ເພື່ອສະຫງ່າລາສີຂອງພະອົງ, ເພື່ອພະປະສົງຂອງພະອົງ ແລະ ເພື່ອຄວາມປີຕິຍິນດີຂອງພະອົງ. ການນຳມາເຊິ່ງເປັນທີ່ພໍພະໄທພະເຈົ້າ ແລະ ການດຳເນີນຊີວິດເພື່ອໃຫ້ພະອົງປີຕິຍິນດີກໍຄື ວັດຖຸປະສົງອັນທຳອິດຂອງຊີວິດທ່ານ. ເມື່ອທ່ານເຂົ້າໃຈຄວາມຈິງຂໍ້ນີ້ຢ່າງຄັກແນ່ແລ້ວ, ທ່ານຈະບໍ່ມີບັນຫາກັບຄວາມຮູ້ສຶກວ່າຕົນເອງຕ່ຳຕ້ອຍອີກ, ເຊິ່ງຄວາມຈິງຂໍ້ນີ້ພິສູດຄຸນຄ່າຂອງທ່ານ. ຖ້າທ່ານສຳຄັນຕໍ່ພະເຈົ້າເຖິງຂະໜາດນັ້ນ ແລະ ພະອົງຊົງຖືວ່າທ່ານມີຄ່າພໍທີ່ຈະຢູ່ກັບພະອົງຊົ່ວນິລັນດອນ, ທ່ານຈະມີຖານະໃດທີ່ຍິ່ງໃຫຍ່ໄປກວ່ານີ້ອີກ? ທ່ານເປັນລູກຂອງພະເຈົ້າ ແລະ ທ່ານເຮັດໃຫ້ພະເຈົ້າພໍພະໄທຫຼາຍກວ່າສິ່ງອື່ນໃດທີ່ພະອົງໄດ້ສ້າງມາ. ພະຄຳພີກ່າວວ່າ, ພະອົງໄດ້ຊົງຄາດໝາຍພວກເຮົາໄວ້ກ່ອນດ້ວຍຄວາມຮັກ, ໃຫ້ເປັນບຸດຂອງພະອົງໂດຍພະເຢຊູຄຣິດຕາມທີ່ຊອບພະໄທພະອົງ. ຂອງຂວັນທີ່ສຳຄັນທີ່ສຸດຢ່າງໜຶ່ງທີ່ພະເຈົ້າໄດ້ປະທານແກ່ທ່ານຄື ຄວາມສາມາດໃນການຊື່ນຊົມຍິນດີ. ພະອົງຊົງສ້າງທ່ານພ້ອມກັບປະສາດສຳຜັດທັງຫ້າ, ລວມທັງອາລົມ, ຄວາມຮູ້ສຶກຕ່າງໆທີ່ທ່ານມີ. ພະອົງຕ້ອງການໃຫ້ທ່ານມີຄວາມສຸກກັບຊີວິດ, ບໍ່ແມ່ນຢູ່ລ້າໆ. ເຫດຜົນທີ່ທ່ານສາມາດມີຄວາມສຸກໄດ້ກໍເພາະພະເຈົ້າຊົງສ້າງທ່ານຕາມພະລັກສະນະຂອງພະອົງ. ພວກເຮົາມັກລືມວ່າ ພະເຈົ້າກໍມີອາລົມຄວາມຮູ້ສຶກດ້ວຍ. ພະອົງຊົງຮູ້ສຶກຕໍ່ສິ່ງຕ່າງໆຢ່າງເລິກເຊິ່ງຫຼາຍ. ພະຄຳພີບອກພວກເຮົາວ່າ ພະເຈົ້າຊົງເສຍພະໄທ, ຊົງຫວງແຫນ, ຊົງພະພິໂລດ, ຊົງຮູ້ສຶກເມດຕາ, ຊົງສົງສານ, ຊົງເສົ້າພະໄທ ແລະ ຊົງເຫັນໃຈ, ລວມທັງຊົງມີຄວາມສຸກ, ຊົງຍິນດີ ແລະ ຊົງພໍພະໄທ. ພະເຈົ້າຊົງຮັກ, ຊົງປີຕິ, ຊົງຊອບພະໄທ, ຊົງເບີກບານ ຫຼື ແມ່ນແຕ່ຊົງຫົວ. ການເຮັດໃຫ້ພະເຈົ້າພໍພະໄທນັ້ນເອີ້ນວ່າການນະມັດສະການ. ພະຄຳພີກ່າວວ່າ, ແຕ່ພະຜູ້ເປັນເຈົ້າຊົງພໍພະໄທໃນຄົນທີ່ຢຳເກງພະອົງ, ໃນຄົນທີ່ຄວາມຫວັງຂອງຕົນຢູ່ໃນຄວາມເມດຕາຂອງພະອົງ. ອັນໃດກໍຕາມທີ່ທ່ານເຮັດແລ້ວພະເຈົ້າພໍພະໄທ, ກໍເປັນການນະມັດສະການພະເຈົ້າ. ການນະມັດສະການກໍເໝືອນກັບເພັດຄື ມັນມີຫຼາຍຫຼ່ຽມມຸມ, ມັນຕ້ອງໃຊ້ໜັງສືຫຼາຍເຫຼັ້ມ ຈຶ່ງຈະຄວບຄຸມຄວາມເຂົ້າໃຈທຸກຢ່າງກ່ຽວກັບການນະມັດສະການໄດ້. ແຕ່ໃນຕອນນີ້ ພວກເຮົາຈະເບິ່ງສະເພາະແງ່ມຸມທີ່ສຳຄັນຂອງການນະມັດສະການ. ອັນໃດກໍຕາມທີ່ທ່ານເຮັດແລ້ວພະເຈົ້າພໍພະໄທ, ກໍເປັນການນະມັດສະການພະເຈົ້າ. ນັກມະນຸດວິທະຍາໄດ້ສັງເກດວ່າ ການນະມັດສະການແມ່ນຄວາມປາດຖະໜາທີ່ເປັນສາກົນ. ພະເຈົ້າໄດ້ຊົງໃສ່ຄວາມປາດຖະໜາອັນນີ້ໄວ້ໃນທຸກເສັ້ນໃຍຂອງຊີວິດເຮົາ. ຄວາມປາດຖະໜາຢາກຕິດຕໍ່ກັບພະເຈົ້າ ເຊິ່ງຝັງຢູ່ພາຍໃນ. ການນະມັດສະການເປັນເລື່ອງທຳມະຊາດ, ເຊັ່ນດຽວກັນກັບການກິນ ຫຼື ການຫາຍໃຈ. ຖ້າພວກເຮົາບໍ່ໄດ້ນະມັດສະການພະເຈົ້າ, ພວກເຮົາກໍຈະຫາສິ່ງອື່ນມາທົດແທນຢູ່ເລື້ອຍໆ ແລະ ສຸດທ້າຍກໍມາຈົບທີ່ຕົນເອງ. ເຫດຜົນທີ່ພະເຈົ້າຊົງສ້າງເຮົາໃຫ້ມີຄວາມປາດຖະໜາເຊັ່ນນີ້ ກໍເພາະພະອົງຊົງປາດຖະໜາຜູ້ທີ່ຈະນະມັດສະການພະອົງ. ພະເຢຊູຊົງກ່າວວ່າ, ເພາະວ່າພະບິດາຊົງສະແຫວງຫາຄົນແນວນັ້ນນະມັດສະການພະອົງ. ທ່ານອາດຈຳເປັນຕ້ອງຂະຫຍາຍຄວາມເຂົ້າໃຈໃນເລື່ອງການນະມັດສະການ ໂດຍຂຶ້ນກັບຫຼັກຂໍ້ເຊື່ອຂອງທ່ານ. ທ່ານອາດຄິດເຖິງການນະມັດສະການໃນຄຣິສຕະຈັກທີ່ມີການຮ້ອງເພງ, ອະທິຖານ ແລະ ຟັງເທດສະໜາ. ຫຼືທ່ານອາດຄິດເຖິງພິທີກຳຕ່າງໆ, ທຽນ, ພິທີສິນມະຫາສະໜິດ, ຫຼືທ່ານອາດຄິດເຖິງການຮັກສາໂລກ, ການອັດສະຈັນ ແລະ ປະສົບການທີ່ມີຄວາມສຸກເຕັມລົ້ນ. ການນະມັດສະການຄວບຄຸມເຖິງສິ່ງເຫຼົ່ານີ້, ແຕ່ການນະມັດສະການຍັງມີຫຼາຍກວ່ານີ້ອີກ. ການນະມັດສະການເປັນວິຖີໃນການດຳເນີນຊີວິດ. ການນະມັດສະການບໍ່ແມ່ນພຽງແຕ່ດົນຕີ, ສຳລັບຫຼາຍຄົນແລ້ວ, ການນະມັດສະການມີຄວາມໝາຍດຽວກັນກັບຄຳວ່າດົນຕີ. ເຂົາເຈົ້າມັກເວົ້າວ່າ, ທີ່ຄຣິສຕະຈັກຂອງພວກເຮົາ, ພວກເຮົາຈະນະມັດສະການກ່ອນ, ແລ້ວຈຶ່ງມີການສອນ. ອັນນີ້ເປັນຄວາມເຂົ້າໃຈຜິດຢ່າງໃຫຍ່ຫຼວງ. ທຸກລາຍການຂອງການປະຊຸມທີ່ຄຣິສຕະຈັກເອີ້ນວ່າເປັນການນະມັດສະການໝົດ, ບໍ່ວ່າຈະເປັນການອະທິຖານ, ການອ່ານພະຄຳພີ, ການຮ້ອງເພງ, ການສາລະພາບບາບ, ການສະຫງົບຈິດໃຈ, ການເຝົ້າດ່ຽວ, ການຟັງບົດເທດສະໜາ, ການຈົດບັນທຶກ, ການຖວາຍຊັບ, ພິທີບັບຕິດສະມາ, ພິທີສິນມະຫາສະໜິດ, ການປະກອບສັນຍາຖວາຍ ຫຼື ແມ່ນແຕ່ການຕ້ອນຮັບພີ່ນ້ອງ. ການນະມັດສະການບໍ່ແມ່ນພຽງແຕ່ດົນຕີ. ທີ່ຈິງແລ້ວ, ການນະມັດສະການມີມາກ່ອນດົນຕີ. ອາດາມນະມັດສະການໃນສວນເອເດນ, ແຕ່ບໍ່ມີການກ່າວເຖິງດົນຕີ, ຈົນມາຮອດປະຖົມມະການບົດທີ 4 ຂໍ້ 21 ພ້ອມກັບການເກີດຂອງຢູບານ. ຖ້າການນະມັດສະການເປັນພຽງດົນຕີ, ຄົນທີ່ບໍ່ເກັ່ງເລື່ອງດົນຕີກໍຄົງບໍ່ມີໂອກາດໄດ້ນະມັດສະການພະເຈົ້າ. ການນະມັດສະການບໍ່ແມ່ນແຕ່ເລື່ອງຂອງດົນຕີເທົ່ານັ້ນ. ທີ່ຮ້າຍໄປກວ່ານັ້ນ, ຄຳວ່າ ການນະມັດສະການ ມັກຈະຖືກໃຊ້ແບບຜິດໆ ເພື່ອກ່າວເຖິງຮູບແບບຂອງດົນຕີຊະນິດໜຶ່ງ. ໃຫ້ພວກເຮົາຮ້ອງເພງຈາກປຶ້ມໃຫຍ່ກ່ອນ, ແລ້ວຈຶ່ງຮ້ອງເພງສັນລະເສີນ ແລະ ນະມັດສະການ. ຫຼື ຂ້ອຍກໍມັກເພງສັນລະເສີນທີ່ໄວໆຄືກັນ, ແຕ່ມັກເພງນະມັດສະການຊ້າໆຫຼາຍກວ່າ. ເວລາເວົ້າແບບນີ້, ເພງໄວ ຫຼື ດັງໆ ຫຼື ໃຊ້ເຄື່ອງເປົ່າປະເພດແກ ກໍຖືວ່າເປັນການສັນລະເສີນ, ແຕ່ເພງຊ້າ, ຄ່ອຍໆ, ຊຶ້ງໆ ໂດຍອາດຈະໃຊ້ກີຕາຫຼິ້ນເບົາໆ, ອັນນີ້ຈຶ່ງຖືວ່າເປັນເພງນະມັດສະການ. ອັນນີ້ແມ່ນການໃຊ້ຄຳວ່າ ນະມັດສະການ ແບບຜິດໆ ແລະ ພົບເຫັນຢູ່ເລື້ອຍ. ການນະມັດສະການບໍ່ກ່ຽວກັບຮູບແບບ ຫຼື ຄວາມດັງ ຫຼື ຄວາມໄວຂອງເພງ. ພະເຈົ້າຊົງມັກດົນຕີທຸກຊະນິດ, ເພາະວ່າພະອົງຊົງສ້າງມັນທຸກຊະນິດ, ທັງໄວ ແລະ ຊ້າ, ທັງດັງ ແລະ ຄ່ອຍ, ທັງເກົ່າ ແລະ ໃໝ່. ທ່ານອາດຈະບໍ່ໄດ້ມັກດົນຕີໝົດທຸກແນວ, ແຕ່ພະເຈົ້າຊົງມັກ. ຖ້າເຮົາຮ້ອງຖວາຍແກ່ພະເຈົ້າດ້ວຍຈິດວິນຍານ ແລະ ຄວາມຈິງ, ມັນກໍເປັນການນະມັດສະການແລ້ວ. ຄຣິສຕຽນມັກຈະມີຄວາມຄິດເຫັນທີ່ຕ່າງກັນໃນເລື່ອງຂອງຮູບແບບດົນຕີທີ່ໃຊ້ໃນການນະມັດສະການ ແລະ ປົກປ້ອງຢ່າງຟົດເດືອດວ່າ ຮູບແບບທີ່ຕົນເອງໃຊ້ໃນການນະມັດສະການນັ້ນຖືກຕ້ອງຕາມພະຄຳພີທີ່ສຸດ ຫຼື ຖວາຍກຽດແກ່ພະເຈົ້າທີ່ສຸດ. ແຕ່ເວົ້າແທ້ໆແລ້ວ, ມັນບໍ່ມີຮູບແບບໃນພະຄຳພີ. ໃນພະຄຳພີບໍ່ມີໂນດດົນຕີ ແລະ ບໍ່ມີເຄື່ອງດົນຕີທີ່ໃຊ້ໃນສະໄໝພະຄຳພີດ້ວຍ. ເວົ້າຕາມຕົງ, ຮູບແບບດົນຕີທີ່ທ່ານມັກຍ່ອມບົ່ງບອກເຖິງຕົວຕົນຂອງທ່ານ, ບໍ່ວ່າທ່ານຈະເປັນເບື້ອງຫຼັງ ຫຼື ບຸກຄະລິກຂອງທ່ານ, ຫຼາຍກວ່າທີ່ຈະບົ່ງບອກເຖິງພະເຈົ້າ. ດົນຕີຂອງເຊື້ອຊາດໜຶ່ງອາດຟັງແລ້ວໜວກຫູສຳລັບອີກເຊື້ອຊາດໜຶ່ງ, ແຕ່ພະເຈົ້າຊົງພໍພະໄທໃນຄວາມຫຼາກຫຼາຍ ແລະ ຊົງເພີດເພີນກັບດົນຕີທຸກຮູບແບບ. ບໍ່ມີດົນຕີໃດເອີ້ນວ່າດົນຕີຄຣິສຕຽນ, ຈະມີກໍພຽງເນື້ອເພງຄຣິສຕຽນ. ເນື້ອເພງຄືສິ່ງທີ່ເຮັດໃຫ້ເພງສັກສິດ, ບໍ່ແມ່ນທຳນອງ. ມັນບໍ່ມີທຳນອງທີ່ເປັນເລື່ອງຝ່າຍວິນຍານ. ຖ້າທ່ານຫຼິ້ນດົນຕີໂດຍບໍ່ມີເນື້ອຮ້ອງ, ທ່ານກໍບໍ່ສາມາດຮູ້ໄດ້ວ່າ ອັນນີ້ເປັນເພງຄຣິສຕຽນຫຼືບໍ່. ການນະມັດສະການບໍ່ແມ່ນເພື່ອປະໂຫຍດຂອງທ່ານ. ໃນຖານະສິດຍາພິບານ, ຫຼາຍເທື່ອຂ້າພະເຈົ້າໄດ້ຮັບຂໍ້ຄວາມສັ້ນໆວ່າ, ຂ້ອຍມັກການນະມັດສະການມື້ນີ້ຫຼາຍ, ຂ້ອຍໄດ້ຮັບຫຍັງຫຼາຍຢ່າງ. ອັນນີ້ກໍເປັນຄວາມເຂົ້າໃຈຜິດອີກຢ່າງໜຶ່ງກ່ຽວກັບການນະມັດສະການ. ການນະມັດສະການບໍ່ແມ່ນເພື່ອປະໂຫຍດຂອງທ່ານ. ເຮົານະມັດສະການເພື່ອປະໂຫຍດຂອງພະເຈົ້າ. ເມື່ອເຮົານະມັດສະການ, ເປົ້າໝາຍຂອງເຮົາຄື ການເຮັດໃຫ້ພະເຈົ້າພໍພະໄທ, ບໍ່ແມ່ນຄວາມພໍໃຈຂອງເຮົາ. ວັນທີ 8 ທ່ານຖືກກຳນົດໄວ້ເພື່ອໃຫ້ເປັນທີ່ພໍພະໄທພະເຈົ້າ. ຖ້າທ່ານເຄີຍເວົ້າວ່າ, ຂ້ອຍບໍ່ໄດ້ຮັບຫຍັງຈາກການນະມັດສະການວັນນີ້ເລີຍ, ສະແດງວ່າທ່ານນະມັດສະການດ້ວຍເຫດຜົນທີ່ຜິດໆ. ການນະມັດສະການບໍ່ແມ່ນເພື່ອທ່ານ, ແຕ່ເພື່ອພະເຈົ້າ. ແນ່ນອນ, ການນະມັດສະການສ່ວນໃຫຍ່ກໍລວມເອົາອົງປະກອບຂອງການສາມັກຄີທຳ, ການເສີມສ້າງ ແລະ ການປະກາດ. ມີປະໂຫຍດຫຼາຍຢ່າງໃນການນະມັດສະການ, ແຕ່ເຮົາບໍ່ໄດ້ນະມັດສະການເພື່ອໃຫ້ຕົນເອງເພິ່ງພໍໃຈ. ແຮງຈູງໃຈຂອງເຮົາຄື ການຖວາຍສະຫງ່າລາສີແກ່ພະເຈົ້າຜູ້ສ້າງເຮົາ ແລະ ເຮັດໃຫ້ພະອົງພໍພະໄທ. ໃນພະທຳເອຊາຢາບົດທີ 29 ພະເຈົ້າຊົງຕຳໜິການນະມັດສະການແບບບໍ່ເຕັມໃຈ ແລະ ບໍ່ຈິງໃຈ. ປະຊາຊົນຖວາຍຄຳອະທິຖານແບບຈືດຈາງ, ຄຳສັນລະເສີນທີ່ບໍ່ຈິງໃຈ, ຄຳເວົ້າແບບເປົ່າໆ ແລະ ພິທີກຳທີ່ມະນຸດຄິດຂຶ້ນ ໂດຍບໍ່ໄດ້ຄິດເຖິງຄວາມໝາຍຂອງມັນເລີຍ. ພວກເຮົາບໍ່ສາມາດສຳຜັດກັບນ້ຳພະໄທຂອງພະເຈົ້າໄດ້ດ້ວຍລະບຽບພິທີການການນະມັດສະການທີ່ເຮັດຕາມທຳນຽມປະຕິບັດ, ແຕ່ຕ້ອງອາໄສການຖວາຍຕົວ ແລະ ຄວາມຮັກທີ່ຮ້ອນຮົນຕໍ່ພະເຈົ້າ. ພະຄຳພີກ່າວວ່າ, ເພາະວ່າຊົນຊາດນີ້ເຂົ້າມາໃກ້ເຮົາດ້ວຍປາກຂອງພວກເຂົາ ແລະ ໃຫ້ກຽດເຮົາດ້ວຍສົບປາກຂອງຕົນ, ແຕ່ພວກເຂົາໃຫ້ຈິດໃຈຂອງຕົນເອງຫ່າງໄກຈາກເຮົາ. ພວກເຂົາຢຳເກງເຮົາພຽງແຕ່ເປັນຂໍ້ບັງຄັບຂອງມະນຸດທີ່ສອນກັນມາ. ການນະມັດສະການບໍ່ເປັນພຽງແຕ່ສ່ວນໜຶ່ງຂອງຊີວິດທ່ານ, ແຕ່ມັນເປັນທັງໝົດຂອງຊີວິດທ່ານ. ການນະມັດສະການບໍ່ແມ່ນແຕ່ການປະຊຸມໃນຄຣິສຕະຈັກເທົ່ານັ້ນ. ພະຄຳພີບອກເຮົາໃຫ້ສະແຫວງຫາພະພັກຂອງພະອົງເລື້ອຍໆໄປ ແລະ ຕັ້ງແຕ່ບ່ອນດວງອາທິດຂຶ້ນຈົນຮອດບ່ອນດວງອາທິດຕົກ, ພະນາມຂອງພະຜູ້ເປັນເຈົ້າເປັນທີ່ສັນລະເສີນ. ໃນພະຄຳພີ, ພວກເຮົາຈະເຫັນຄົນສັນລະເສີນພະເຈົ້າໃນເວລາທີ່ກຳລັງເຮັດວຽກ, ໃນເຮືອນ, ໃນສະໜາມຮົບ, ໃນຄຸກ ຫຼື ແມ່ນແຕ່ເທິງຕຽງນອນ. ການສັນລະເສີນເປັນກິດຈະກຳທຳອິດເມື່ອທ່ານມືນຕາຂຶ້ນໃນຕອນເຊົ້າ ແລະ ເປັນກິດຈະກຳສຸດທ້າຍເມື່ອທ່ານຫຼັບຕາລົງໃນຕອນກາງຄືນ. ຂ້ານ້ອຍຈະຂອບພະຄຸນພະຜູ້ເປັນເຈົ້າທຸກເວລາ. ຂ້ານ້ອຍຈະບໍ່ເຊົາສັນລະເສີນພະອົງຈັກເທື່ອ. ກິດຈະກຳທຸກຢ່າງສາມາດປ່ຽນໃຫ້ເປັນການນະມັດສະການ ເມື່ອທ່ານເຮັດສິ່ງນັ້ນເພື່ອເປັນການສັນລະເສີນ, ເພື່ອສະຫງ່າລາສີ ແລະ ເພື່ອໃຫ້ພະເຈົ້າພໍພະໄທ. ພະຄຳພີກ່າວວ່າ, ເຫດສະນັ້ນ, ເມື່ອເຈົ້າທັງຫຼາຍຈະກິນ, ຈະດື່ມ ຫຼື ຈະເຮັດສິ່ງໃດກໍດີ, ຈົ່ງເຮັດທຸກສິ່ງເພື່ອຖວາຍກຽດແດ່ພະເຈົ້າ. ມາຕິນ ລູເທີ ກ່າວວ່າ, ຜູ້ຍິງກໍສາມາດຮີດນົມງົວເພື່ອຖວາຍກຽດແກ່ພະເຈົ້າໄດ້. ຈະເປັນໄປໄດ້ແນວໃດທີ່ຈະເຮັດທຸກສິ່ງເພື່ອຖວາຍກຽດແດ່ພະເຈົ້າ? ກໍໂດຍການເຮັດທຸກສິ່ງເໝືອນກັບທ່ານກຳລັງເຮັດຖວາຍແກ່ພະເຢຊູ ແລະ ໂດຍການໂອ້ລົມກັບພະອົງຕະຫຼອດເວລາ. ໃນຂະນະທີ່ທ່ານເຮັດສິ່ງໆນັ້ນ, ພະຄຳພີກ່າວວ່າ, ແຕ່ຈົ່ງເຮັດດ້ວຍນ້ຳໃສໃຈຈິງ, ດ້ວຍຄວາມຢຳເກງອົງພະຜູ້ເປັນເຈົ້າ. ສິ່ງໜຶ່ງສິ່ງໃດທີ່ພວກເຈົ້າເຮັດນັ້ນ, ຈົ່ງເຮັດດ້ວຍຄວາມເຕັມໃຈ, ເໝືອນເຮັດຖວາຍກຽດແກ່ອົງພະຜູ້ເປັນເຈົ້າ, ບໍ່ແມ່ນເຮັດເພື່ອມະນຸດ. ອັນນີ້ແມ່ນເຄັດລັບໃນການດຳເນີນຊີວິດທີ່ຖວາຍກຽດແກ່ພະເຈົ້າ. ເຮັດທຸກສິ່ງເໝືອນທ່ານກຳລັງເຮັດຖວາຍແກ່ພະເຢຊູ. ພະຄຳພີສະບັບ The Message ແປແບບຕາມຕົວວ່າ, ໃຫ້ເຈົ້າໃຊ້ຊີວິດທຳມະດາປະຈຳວັນ, ບໍ່ວ່າຈະເປັນການກິນ, ການນອນ, ການເຮັດວຽກ ແລະ ການເດີນທາງ, ເໝືອນກັບເປັນການຖວາຍເຄື່ອງບູຊາແດ່ພະເຈົ້າ. ວຽກງານຈະກາຍເປັນການນະມັດສະການ ເມື່ອທ່ານອຸທິດຖວາຍມັນແກ່ພະເຈົ້າ, ໂດຍຮັບຮູ້ເຖິງການຊົງສະຖິດຢູ່ຂອງພະອົງ. ຕອນທຳອິດ, ຂ້າພະເຈົ້າຕົກຫຼຸມຮັກພັນລະຍາຂອງຕົນເອງ. ຂ້າພະເຈົ້າຄິດຮອດນາງຕະຫຼອດເວລາ, ທັງໃນຂະນະທີ່ກິນເຂົ້າເຊົ້າ, ຂັບລົດໄປຮຽນໜັງສື, ນັ່ງໃນຫ້ອງຮຽນ, ລຽນຄິວຊື້ເຄື່ອງຢູ່ຕະຫຼາດ, ເຕີມນ້ຳມັນລົດ. ຂ້າພະເຈົ້າຢຸດຄິດຮອດນາງບໍ່ໄດ້ເລີຍ ແລະ ຄິດຮອດທຸກຢ່າງທີ່ຂ້າພະເຈົ້າມັກໃນຕົວນາງ. ການຄິດແບບນີ້ເຮັດໃຫ້ຂ້າພະເຈົ້າຮູ້ສຶກໃກ້ຊິດກັບເຄຍ, ເຖິງແມ່ນວ່າຈະຢູ່ຫ່າງກັນຫຼາຍຮ້ອຍໄມລ໌ ແລະ ຮຽນຄົນລະມະຫາວິທະຍາໄລ. ໂດຍການຄິດຮອດນາງຕະຫຼອດເວລາແບບນີ້, ຂ້າພະເຈົ້າເຂົ້າສະໜິດໃນຄວາມຮັກຂອງນາງ. ອັນນີ້ແມ່ນການນະມັດສະການທີ່ແທ້ຈິງ, ຄືຕົກຫຼຸມຮັກພະເຢຊູ. ວັນທີ 8 ການຄິດເຖິງວັດຖຸປະສົງຂອງຂ້ອຍ. ປະເດັນສຳລັບການໄຕ່ຕອງ, ຂ້ອຍຖືກກຳນົດໄວ້ເພື່ອໃຫ້ພະເຈົ້າພໍພະໄທ. ຂໍ້ພະຄຳພີສຳລັບທ່ອງຈຳ, ຂໍ້ພະຄຳພີສຳລັບທ່ອງຈຳ, ເພາະພະຜູ້ເປັນເຈົ້າຊົງຊື່ນບານໃຈໃນປະຊາຊົນຂອງພະອົງ. ເພງສັນລະເສີນ ບົດທີ 149 ຂໍ້ 4 ກ. ຄຳຖາມສຳລັບພິຈາລະນາ. ມີວຽກທຳມະດາຫຍັງແດ່ທີ່ຂ້ອຍສາມາດເຮັດເໝືອນກັບເຮັດເພື່ອຖວາຍກຽດແດ່ພະເຢຊູ